ສະບາຍດີທຸກຄົນ, ມື້ນີ້ບຸນຕາກຳລັງເຜົາໝາກລິ້ນໃໝ່ເນາະ, ເຮົາຈະມາເຮັດເມນູຊຸບໝາກລິ້ນໃໝ່ກັນເນາະ. ມື້ນີ້ນ້ອງຊາຍບຸນຕາມາບ້ານເນາະ, ໃຈດີຈະມາເຮັດຊຸບໝາກລິ້ນໃໝ່ໃຫ້ເຮົາກິນ. ຫຼັງຈາກທີ່ເຮົາເຜົາຈົນໃຫ້ມັນເປືອກມັນດຳແລ້ວເນາະ, ເຮົາກໍມາແຊ່ນ້ຳໄວ້, ແຊ່ນ້ຳໄວ້ໃຫ້ມັນເຢັນເນາະ. ອັນນີ້ບຸນຕາແຊ່ນ້ຳເຢັນໄວ້. ເວລາເຮົານີ້ ເຮົາເຜົາແລ້ວເປືອກມັນກໍຊິຫຼຸບອອກງ່າຍໆຈັ່ງຊີ້ເນາະ, ເຮົາຊິຫຼຸບອອກ. ມັນເຢັນແລ້ວເຮົາກໍຫຼຸບເປືອກມັນອອກຈັ່ງຊີ້ເນາະ. ຫຼຸບອອກງ່າຍໆເລີຍ. ນີ້ນ້ອງຊາຍບຸນຕາມາເຮັດອີກເນາະ, ລ້າງໃຫ້ກ້ຽງໆ. ຄັນໃຜຮູ້ຈັກນ້ອງຊາຍບຸນຕາເນາະ ຈະຮູ້ວ່ານ້ອງຊາຍບຸນຕາເຮັດຂອງກິນກໍເກັ່ງຢູ່ຄືບຸນຕາແຫຼະ, ເຮັດລາບແກງກ້ອຍລຽບຮ້ອຍເນາະ. ຫຼັງຈາກເຮົາລ້າງແລ້ວເນາະ ໃຫ້ມັນກ້ຽງໆ ແລ້ວເຮົາກໍເອົາມາຊອຍ, ຊອຍແບບນີ້ເລີຍເນາະ. ລະອຽດເດ້ ນ້ອງຊາຍບຸນຕານະ ຊ່າງເຮັດຂອງກິນ. ຫຼັງຈາກຊອຍແລ້ວບັດນີ້ ມື້ນີ້ເຮັດສາມອັນ. ບຸນຕາມາຊ່ວຍເນາະ ເກັບຜັກແພ້ວໃຫ້ຢູ່ໜ້າບ້ານ, ຜັກແພ້ວງາມໆ ຝົນຕົກຊ່ວງນີ້. ເກັບຜັກແພ້ວໃຫ້ນ້ອງຊາຍເນາະ. ເຮົາຈະໃສ່ຜັກແພ້ວ ແລ້ວກໍສີໄຄ ຜັກບົ່ວ ຜັກຫອມ ໝາກເຜັດເນາະ, ຊອຍທຸກສິ່ງທຸກຢ່າງລວມກັນເລີຍເນາະ ແລ້ວກໍເອົາໃສ່. ເກັບມາລ້າງກ່ອນເນາະ, ລ້າງແລ້ວກໍໄປຊອຍ ຜັກແພ້ວ ຫົວສີໄຄ ຜັກບົ່ວ ຜັກຫອມ ໝາກເຜັດ ຜັກທຽມເນາະ, ເຄື່ອງທີ່ຈະໃສ່ມັນກະ. ດຽວລ້າງແລ້ວໄປໃຫ້ນ້ອງຊາຍບຸນຕາຊອຍ. ມື້ນີ້ເພິ່ນເປັນພໍ່ຄົວເດ້. ນີ້ເນາະ ຊອຍຫົວສີໄຄ ຊ່າງຊອຍເດ້, ຊອຍງາມເລີຍບຸນຕາອີກ, ຊອຍແລບດີ. ມື້ນີ້ເຮົາບໍ່ໄດ້ລົງມືເຮັດເນາະ, ເປັນຄົນຖ້າກິນ. ມື້ນີ້ມີຄົນມາເຮັດໃຫ້ເຮົາກິນເນາະ, ເຮົາກໍເລີຍສະບາຍ. ອັດຄລິບທີ່ຄົນອື່ນເຮັດກໍແລ້ວກັນເນາະ. ຊອຍສີໄຄວົນໄປ. ຕອນນີ້ເຮົາໃສ່ອັນສີໄຄຊອຍ ຜັກທຽມຊອຍ ໝາກເຜັດຊອຍເນາະ ແລ້ວກໍເກືອແປ້ງນົວລົງໄປລະ ຄົນໆໃຫ້ເຂົ້າກັນ ບີບໝາກນາວລົງໄປ. ນີ້ມັນຈະອອກແບບລົດຊາດແຊບໆເນາະ. ນີ້ບໍ່ພໍເກືອ ໃສ່ເຂົ້າຂົ້ວລົງໄປເພື່ອຄວາມຫອມເນາະ. ຫອມສຸດເລີຍຕອນໃສ່ເຂົ້າຂົ້ວນີ້. ຄົນໃຫ້ເຂົ້າກັນເນາະ. ລົດຊາດມັນຈະອອກແຊບໆ ມີສົ້ມໜ້ອຍໜຶ່ງ ແລ້ວກໍເຜັດໆ ຫອມເຄື່ອງ ໃສ່ເຄື່ອງຫອມຫຼາຍໆເນາະ. ຄົນໃຫ້ເຂົ້າກັນເນາະ. ບາດນີ້ກໍຈະໃສ່ຜັກບົ່ວຜັກຫອມທີ່ເຮົາຊອຍໄວ້ຫັ້ນນະເນາະ ອີກລົງໄປ ແລ້ວກໍຖືວ່າແລ້ວ. ຈັ່ງໃດບຸນຕາກໍຂໍຂອບໃຈເນາະ ສຳລັບທຸກຄົນທີ່ຕິດຕາມຄລິບບຸນຕາມາຮອດສຸດທ້າຍນີ້ເນາະ. ກໍຢ່າລືມກົດຕິດຕາມກອງຄລິບໃຫ້ແດ່ເນາະ. ສຳລັບຄລິບນີ້ ຊິມຄັ້ງສຸດທ້າຍ ແລ້ວກໍຊິໄດ້ລາພຽງເທົ່ານີ້ລະເນາະ. ມື້ໜ້າພົບກັນໃໝ່ກັບຄລິບໜ້າເນາະ. ຂອບໃຈຫຼາຍໆທີ່ຕິດຕາມບຸນຕາມາສຸດທ້າຍນີ້ເນາະ.